ກຳລັງຊິເດີນທາງຂຶ້ນໄປເບິ່ງເຂດໃໝ່ເນາະພີ່ນ້ອງເນາະ, ແຕ່ວ່າພາບ່າວເມກຂຶ້ນມາເບິ່ງດິນຢູ່ໄຮ່ຢູ່ນາບ່າວນິວກ່ອນເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ກໍຊິມາຖ່າຍບັນຍາກາດທົ່ງໄຮ່ທົ່ງນາບ່າວນິວເອງເນາະພີ່ນ້ອງເນາະ. ເປັນດິນແມ່ເດີພີ່ນ້ອງເດີ, ດິນມູນດິນມັງຈາກພໍ່ເຖົ້າແບ່ງໃຫ້ພີ່ນ້ອງເອີຍ. ພຸ້ນແຫຼະໜ້າທາງພີ່ນ້ອງເອີຍ, ບ່ອນລົດບ່າວນິວຈອດນັ້ນແຫຼະ. ລົງໄປນີ້ກະສຸດກົກວິກນີ້ແຫຼະພີ່ນ້ອງເອີຍ, ປະມານ 100 ແມັດຍາວເນາະພີ່ນ້ອງເນາະ, ກວ້າງກະປະມານ 30 ແມັດເນາະ. ກະພາພີ່ນ້ອງມາດຳດຶງ ບໍ່ແມ່ນ ພາພີ່ນ້ອງມາເຈົ້າຂາຍດິນເນາະ, ພາບ່າວເມກມາເຈົ້າຂາຍດິນປ້າພີ່ນ້ອງເອີຍ ຢູ່ຕອນທາງພຸ້ນ ເພິ່ນຂາດເຫຼືອເລືອດພີ່ນ້ອງເອີຍເນາະ, ບໍ່ມີເງິນຊິໄປຊື້ເລືອດມາໃສ່ແມ່ວ່າຊັ້ນນະ, ປະມານນັ້ນພີ່ນ້ອງເອີຍ. ກະດຽວຊິເຂົ້າໄປໂອ້ລົມນຳເພິ່ນອີກເນາະພີ່ນ້ອງເນາະ ວ່າເປັນຫຍັງຈັ່ງໃດເນາະພີ່ນ້ອງເນາະ. ມາສອງຄົນກັບອ້າຍເມກພີ່ນ້ອງເອີຍເນາະ. ຊື້ເຂົ້າປຽກເຂົ້າມາ ໂດຍ ເພິ່ນຊື້ເຂົ້າປຽກມາໃຫ້ກິນບໍ່ແມ່? ເຂົ້າປຽກ ໄດ້ໆ ເຂົ້າປຽກເຂົ້າ ໂດຍ ເນາະ, ກະຄົນເຈັບຄົນປ່ວຍກະກິນນີ້ແຫຼະ ບັນເທົາໄປ. ເຂົ້າປຽກ ເຂົ້າປຽກເຂົ້າເຈົ້າ. ໂດຍ ເຂົ້າປຽກເຂົ້າເຈົ້າແມ່ ລອງຊີມເບິ່ງ ແຊບໄດ໋ ຮ້ານນີ້ໄດ໋ ຢູ່ເຊໂນໄດ໋. ຊື້ມາແຕ່ເຊໂນ ມັນບໍ່ໃສ່ພັດ ຊື້ມາພັດ ຢາກໃສ່ໃຫ້ພັດບໍ່ມີເງິນແບບນີ້ ບໍ່ຮູ້ວ່າຊິເຮັດແນວໃດທາງນີ້ກະ ໂດຍ ລູກຫຼານກະເບິດປັນຍາຫຼາຍໆປີແລ້ວ ເພິ່ນເປັນມານີ້ຫະ ປີທີສີ່ ແລ້ວ ມັນຕັນເນາະ ບາດນີ້ເນາະ. ໂດຍ ຕົວເອງໃຫ້ຕາຍ ມັນບໍ່ຕາຍ. ໂອ້ ນົບຕາຍເຊີ ຂ້ອຍຢູ່ ຂ້ອຍເມື່ອຍ. ໂດຍ ເມື່ອຍເລີຍ. ຢ່າແລເນາະ ບໍ່ເປັນຫຍັງດອກ ໂດຍ ຢູ່ເປັນຮົ່ມໂພຮົ່ມໄຊລູກຫຼານຍາຍເອີຍ. ໂດຍ ແມ່ ລູກ ຢູ່ໄດ້ 100 ປີພຸ້ນແຫຼະລູກ ຢາກໃຫ້ແມ່ຢູ່ໄປນຳຕະຫຼອດຫັ້ນແຫຼະ ເຮັດໃດບໍ່ມີ. ໂດຍ ມັນຕັດມືກໍເຈັບ ຕັດຕີນກໍເຈັບ ແລ້ວເດ້ ມັນດົນແລ້ວກໍບໍ່ຮູ້ວ່າຊິເຮັດອັນໃດຕໍ່ນະ. ມີຄົນຢາກບໍລິຈາກເລືອດກໍໄດ້ເດ້ພີ່ນ້ອງເອີຍເນາະ. ຢູ່ບໍລິເວນໃກ້ຄຽງເນາະ ເລືອດກຣຸບໂອເນາະເອື້ອຍເນາະ. ໂດຍ ໂດຍ ເລືອດກຣຸບໂອ ຢູ່ບໍລິເວນໃກ້ຄຽງສະຫວັນເນາະພີ່ນ້ອງເນາະ. ສະຫວັນເຊໂນເນາະພີ່ນ້ອງເນາະ. ກະ ແມ່ນລະ ຍິນດີເນາະ ເລືອດກຣຸບໂອ ທີ່ວ່າຢາກຊົດຢາກຊ່ອຍທາງຄອບຄົວເພິ່ນເນາະ. ຖ້າບໍ່ມີປັດຈິດປັດໄຈກະເຊື່ອເປັນເລືອດເປັນຢາງກະໄດ້ພີ່ນ້ອງເອີຍເນາະ. ຍິນດີ ດຽວບ່າວນິວມີບ່ອນເອົາອອກຢູ່ເນາະພີ່ນ້ອງເນາະ. ກາແດງເຮົາພຸ້ນແຫຼະ. ບ່າວນິວກະລຶ້ງເຄີຍກັບໜ່ວຍງານເພິ່ນຢູ່ເນາະພີ່ນ້ອງເນາະ. ເມື່ອຍແຮງແລ້ວ ຈ່ອຍໝົດແລ້ວພີ່ນ້ອງເອີຍເນາະ. ກະມີແຕ່ເອື້ອຍປົກເພິ່ນດີໆ ແລ້ວກະດຽວເຮົາຊິເຮີ້ມໝູ່ໄປເບິ່ງນະ. ເດ້ພີ່ນ້ອງເອີຍເນາະ. ເຫຼື້ອມຕາບໍ່ຕູ້? ເຫຼື້ອມຕາບໍ່? ບໍ່ ເຫຼື້ອມພໍດີ. ໂດຍ ສູ້ໆເດີຕູ້ເດີ, ດຽວລູກຊິຫາທາງຊ່ອຍເດີ. ໂດຍ ໂດຍ ບໍ່ຮູ້ ອ້າວ ພີ່ນ້ອງເອີຍ ເປີດພາບມາກະຂຽວສະອີເດີພີ່ນ້ອງເດີເນາະ ພີ່ນ້ອງເນາະ. ກຳລັງຊິເດີນທາງຂຶ້ນໄປເບິ່ງເຂດໃໝ່ເນາະພີ່ນ້ອງເນາະ, ແຕ່ວ່າພາບ່າວເມກຂຶ້ນມາເບິ່ງດິນຢູ່ໄຮ່ຢູ່ນາບ່າວນິວກ່ອນເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ກະຊິມາຖ່າຍບັນຍາກາດທົ່ງໄຮ່ທົ່ງນາບ່າວນິວເອງເນາະພີ່ນ້ອງເນາະ. ເປັນດິນແມ່ເດີພີ່ນ້ອງເດີ, ດິນມູນດິນມັງຈາກພໍ່ເຖົ້າແບ່ງໃຫ້ພີ່ນ້ອງເອີຍ. ພຸ້ນແຫຼະໜ້າທາງພີ່ນ້ອງເອີຍ, ບ່ອນລົດບ່າວນິວຈອດນັ້ນແຫຼະ. ລົງໄປນີ້ກະສຸດກົກວິກນີ້ແຫຼະພີ່ນ້ອງເອີຍ, ປະມານ 100 ແມັດຍາວເນາະພີ່ນ້ອງເນາະ, ກວ້າງກະປະມານ 30 ແມັດເນາະ. ກະພາພີ່ນ້ອງມາດຳດຶງ ບໍ່ແມ່ນ ພາພີ່ນ້ອງມາເຈົ້າຂາຍດິນເນາະ, ພາບ່າວເມກມາເຈົ້າຂາຍດິນປ້າພີ່ນ້ອງເອີຍ, ຢູ່ຕອນທາງພຸ້ນແຫຼະ, ແຕ່ວ່າບ່າວນິວຍັງບໍ່ໄດ້ຖ່າຍເນາະ. ໄປ ມີແຕ່ນັ້ນກະຊິເດີນທາງໄປເຂດໃໝ່ກ່ອນພີ່ນ້ອງເອີຍເນາະ. ເຂດແມ່ເພິ່ນຂໍຄວາມຊ່ວຍເຫຼືອມາເນາະ ວ່າຂາດເລືອດພີ່ນ້ອງເອີຍ, ຈັກກຸບພີ່ສັງເນາະພີ່ນ້ອງເນາະ. ເພິ່ນບໍ່ມີເງິນມີຄຳໄປໃສ່ເລືອດຫັ້ນນະ ເພີ່ມເລືອດພີ່ນ້ອງເອີຍ. ເຮົາກະພາບ່າວເມກມາແວ່ນີ້ກ່ອນເນາະ ແລ້ວກະຊິເດີນທາງແລ້ວພີ່ນ້ອງເອີຍ. ເອົາ ກ່ອນອື່ນນັ້ນກໍຂໍກາບທັກທາຍສະບາຍດີເດີພີ່ນ້ອງ, ທັກທາຍສະບາຍດີຢູ່ທີ່ໃໝ່ບ່າວນິວ ທີ່ເກົ່າແໝ່ ແຕ່ວ່າມາຖ່າຍໃຫ້ພີ່ນ້ອງເບິ່ງໃໝ່ເນາະ ພີ່ນ້ອງເອີຍ. ດິນນີ້ກໍວາງແຜນໄວ້ຢູ່ເນາະພີ່ນ້ອງເນາະ, ໄປເບິ່ງໃນຄລິບບ່າວຕຽງເນາະພີ່ນ້ອງເນາະ. ບ່າວນິວວາງແຜນໄວ້ຢູ່ ແຕ່ກະຍັງຈັກຊິຮອດຝັນຫຼືບໍ່ເນາະ, ຫຼືແນວໃດກໍຈັ່ງວ່າກັນເນາະພີ່ນ້ອງເນາະ. ອັນນີ້ຂອບເຂດມັນເນາະພີ່ນ້ອງເນາະ, ຍາວໄປກົກວິກນັ້ນພີ່ນ້ອງເອີຍ, ລາມລົງໄປລຸ່ມພຸ້ນ ປະມານ 100 ແມັດພີ່ນ້ອງເອີຍເນາະ, ເປັນສີ່ຫຼ່ຽມຈັດຕຸລັດເລີຍເນາະພີ່ນ້ອງເນາະ. ເຮີ້ຍ ງາມຢູ່ພີ່ນ້ອງເອີຍ ດິນຢາກຂາຍຢູ່ນັ້ນພີ່ນ້ອງເອີຍ ໜ້າທາງໃກ້ທາງເລີຍ ເຂົ້າມາປະມານ 20 ແມັດ ຕົວທີ່ຢາກຂາຍພີ່ນ້ອງເນາະ. ໄປພີ່ນ້ອງເອີຍ ເວົ້າຍືດຍາວເນາະ ໄປເບິ່ງເຂດໃໝ່ເຮົາເລີຍ ວ່າຊິເປັນຈັ່ງໃດເນາະພີ່ນ້ອງເນາະ. ມາຢ້ຽມເບິ່ງທີ່ໃໝ່ພີ່ນ້ອງເອີຍ ມາຢ້ຽມເບິ່ງທີ່ບ່າວນິວນີ້ແຫຼະ. ທີ່ໃໝ່ກໍບໍ່ແມ່ນເນາະ ມັນຢູ່ແຕ່ກົກແຕ່ເຄົ້າພຸ້ນພີ່ນ້ອງເອີຍ. ສະບາຍດີເດີບ່າວເມກເດີ. ສະບາຍດີເດີ. ຫຼືວ່າສະບາຍດີແລ້ວບໍ່ກີ້? ສະບາຍດີແລ້ວ. ເອົາອີກຮອບໜຶ່ງພີ່ນ້ອງເອີຍ. ບິນໂດຣນໃຫ້ພີ່ນ້ອງເບິ່ງກີ້ນີ້ກະ. ໃສ ສະບາຍດີເດີພໍ່ເຖົ້າ. ສະບາຍດີ. ໂອ້ຍ ຂີ່ຄາເຄບໍ່? ເພິ່ນເກີດອຸບັດຕິເຫດພີ່ນ້ອງເອີຍເນາະ ພໍ່ເຖົ້າບ່າວນິວເພິ່ນຂີ່ລົດຖີບໄຟຟ້າພີ່ນ້ອງເອີຍ ໄປຫົນທາງນີ້ແຫຼະ ທາງໜ້າບ້ານເພິ່ນນີ້ແຫຼະ ເພິ່ນຊິໂຄ້ງເຂົ້າມາພີ່ນ້ອງເອີຍເນາະ. ພໍດີລົດເຂົາຕຳ ພໍດີລົດຈັກເພິ່ນຕຳເນາະ ເພິ່ນກະມາໄວແດ່ເນາະ ກະບໍ່ວ່າຫຍັງດອກ ມັນຜ່ານມາເຖິງແລ້ວພີ່ນ້ອງເອີຍເນາະ ປະມານ ມັນບິດແລ້ວ ມັນແລ້ວ 3-4 ເດືອນເນາະ. 2 ເດືອນ 2 ເດືອນບໍ່? 3 ເດືອນນີ້. 3 ເດືອນນີ້ ຄາເຄເລີຍບາດນີ້. ມັນແລ້ວແຫຼະ ຢາ ມັນຜ່ານໄປແລ້ວ. ໄປເດີ ເຮົາໄປກ່ອນບາດນີ້ ເຮົາໄປອັນເບິ່ງ ໄປອັນນັ້ນ ຂໍອັນນີ້ເງິນຊື້ນ້ຳມັນລົດນິດໜຶ່ງ. ຊິໃຫ້ຢູ່ນີ້. ຊິຊື້ນ້ຳມັນ ໄປຄາເຄກໍຍັງຢາກຂີ່ລົດຢູ່. ວ່າແລ້ວ ອັນພໍ່ເຖົ້າຊິເອົາເຂົ້າໄປສີ. ມັນອັນນັ້ນ ພໍ່ເຖົ້າຊິເອົາເຂົ້າໄປສີ ຂອບໃຈເງິນເຮຍນະ. ອັນນີ້ຄ່າກາເຟນີ້ ອັນນັ້ນຄ່ານ້ຳມັນເດີ. ຂອບໃຈ. ໃຫ້ແມ່ເຖົ້າເດີໂຕນັ້ນ. ອັນນີ້ໃຫ້ແມ່ເຖົ້າວ່າ ໂຕນັ້ນໃຫ້ແມ່ເຖົ້າ ໂຕນີ້ໃຫ້ເຈົ້າຊື້ກາເຟ. ຂອບໃຈ. ເບິ່ງແມ່ເຖົ້າ ເພິ່ນຢາກເອົາໃບ 20 ພັນໃຫ້ເຈົ້າ ຢາກເອົາໃບແສນມ້ຽນ. ເອົາໄວ້ຊື້ນ້ຳມັນລົດ. ຂອບໃຈ ຂອບໃຈ. ເມືອກ່ອນບາດນີ້. ຂອບໃຈລູກຫຼານ. ອັນນີ້ ແມ່ນແນ່ອັນນັ້ນ. ອັນນີ້ນະເຮືອນພໍ່ເຖົ້າພີ່ນ້ອງເອີຍເນາະ ເຮືອນກົກເຮືອນເຄົ້າ ຕັ້ງແຕ່ເພິ່ນຍ້າຍມາແຕ່ໃສ? 33 ປີແລ້ວ. ບໍ່ ຢູ່ແຕ່ 1993. ສະບາຍດີເປັນພາສາຫວຽດເຮົານີ້. ອັນນັ້ນ ຊິນຈຸກເມິງນະ ອັນແຍມມັນແບ. ແລ້ວກະ tôi ở đây, tôi ở đây từ 1993. Năm nay là 33 năm rồi. ແປວ່າ? ແປວ່າ 33 ປີແລ້ວ ຂ້ອຍມາຢູ່ນີ້ 1993. ເປັນພາສາອັນເຢຍລະມັນ. ບໍ່ໄດ້. ພາສາຫຍັງເຈົ້າໄດ້ນະ? ໄດ້ແຕ່ parler français. ແປວ່າພາສາຝຣັ່ງເສດ. ຜູ້ໃຫຍ່ເພິ່ນຢູ່ຝຣັ່ງກໍຫຼາຍ. ສະບາຍດີເພິ່ນເອົາ. ສະບາຍດີ. ອ້າວ bonsoir, bonsoir monsieur, bonsoir madame. Moi ນ້ອງ moi ເລວັນຊິງ ຫວຽດນາມຽນ. ໂອ້ ຢູ່ຫວຽດນາມເນາະ ຄົນຫວຽດນາມ. ພໍ່ເຖົ້ານີ້ເຊື້ອສາຍຫວຽດນາມກັບເຊື້ອສາຍຈີນເດີພີ່ນ້ອງເດີ. ທັງຈີນທັງຫວຽດນາມປະສົມກັນ. ແຕ່ສະໄໝແຕ່ກີ້ນີ້ເພິ່ນເປັນທະຫານກັບແມ່ເຖົ້າ ແມ່ເຖົ້າກໍທະຫານ ເພິ່ນກໍທະຫານພີ່ນ້ອງເອີຍ. ແລ້ວກໍເພິ່ນໄດ້ມາຢູ່ໃນເຊໂນນີ້ແຫຼະ ແລ້ວກໍ ມາເຮັດນາ ມາເຮັດນາ ອອກແມ່ແຜ່ພັນ ອອກແມ່ແຜ່ພັນ ເຊື້ອສາຍຕະກຸນ ຈີນແດ່ຫວຽດແດ່ ຈີນແດ່ຫວຽດແດ່ເນາະ ຕະກຸນອິນທະວົງ ພີ່ນ້ອງເອີຍເນາະ. ນາມສະກຸນບ່າວນິວນີ້ແຫຼະ. ນອນຢູ່ອາຊຽນນັ້ນແລ້ວ 11 ປະເທດຫັ້ນແຫຼະ. ບໍ່ນອກຈາກອາຊຽນເຮົາດອກ. ໂດຍ ໄປເດີ ເມືອກ່ອນບາດນີ້. ເມືອ ຂອບໃຈ. ຊິໄປອັນເບິ່ງເຂົາຂາດເລືອດຢູ່ນີ້ນະ. ນີ້ ໂງ່ໄປນີ້ນະ. ໂງ່ທາງນີ້ນະ. ໂດຍ ໂດຍ. ໂງ່ທາງ ແມ່ເຖົ້າແລະຜູ້ໄທເດ້ພີ່ນ້ອງເອີຍ. ຜູ້ໄທ ຈັກມາແຕ່ໃສ. ມາແຕ່ເມືອງພີນ. ຜູ້ໄທເມືອງພີນ. ໂດຍ ໂດຍ ໄປ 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 ພີ່ນ້ອງເອີຍ. ວ່າກັບພໍ່ເຖົ້ານີ້ຮ້ອຍນະພີ່ນ້ອງເອີຍ. ເຂົາຮູ້ຈັກເດ້ ບ່າວວັດ ພໍ່ເຖົ້າເຂົາຮູ້ຈັກເບິດ. ໂດຍ ໂດຍ. ພີ່ນ້ອງພໍ່ເຖົ້າກໍຢູ່ຝຣັ່ງ. ບໍ່? ໄປ ໄປ ພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍ ເປີດຄລິບເປີດພາບມາບັດນີ້ເນາະພີ່ນ້ອງເນາະ ຕໍ່ຈາກມາແຕ່ເຮືອນພໍ່ເຖົ້າເນາະພີ່ນ້ອງເນາະ ກະຕໍ່ມາກະມາຢ້ຽມຢາມຖາມຂ່າວທາງເອື້ອຍຄົນໜຶ່ງເນາະ ເພິ່ນຂໍຄວາມຊ່ວຍເຫຼືອຜ່ານບ່າວລີເນາະພີ່ນ້ອງເນາະ. ບ່າວລີກໍເລີຍໄດ້ແຈ້ງປະສານຫາທາງບ່າວນິວເນາະພີ່ນ້ອງເນາະ ວ່າສະດວກເຂົ້າໄປບໍ່ວ່າຊັ້ນເນາະ. ທາງບ່າວນິວກໍສະດວກເນາະພີ່ນ້ອງເນາະ ເພາະວ່າເນື່ອງຈາກວ່າເພິ່ນຂາດເຫຼືອເລືອດພີ່ນ້ອງເອີຍເນາະ ບໍ່ມີເງິນຊິໄປຊື້ເລືອດມາໃສ່ແມ່ວ່າຊັ້ນນະ ປະມານນັ້ນພີ່ນ້ອງເອີຍ. ກະດຽວຊິເຂົ້າໄປໂອ້ລົມນຳເພິ່ນອີກເນາະພີ່ນ້ອງເນາະ ວ່າເປັນຫຍັງຈັ່ງໃດເນາະພີ່ນ້ອງເນາະ. ມາສອງຄົນກັບອ້າຍເມກພີ່ນ້ອງເອີຍເນາະ. ໂດຍ ຄ່ຳແລ້ວນີ້ກໍໄດ້. ກະມີແຕ່ໄປເບິ່ງໄປຊົມນຳກັນວ່າຊິເປັນແນວໃດເນາະ ບ່າວເມກເຮົາຊິຊ່ອຍໄດ້ສ່ຳໃດເນາະ. ບັດນີ້ກໍໄດ້ຊື້ກະປຽກມາສອງຖົງພີ່ນ້ອງເອີຍເນາະ ມາໃຫ້ຄົນເຈັບຄົນປ່ວຍ. ໄປ ເຂົ້າໄປເບິ່ງຢູ່ພຸ້ນແຫຼະພີ່ນ້ອງເອີຍ. ເຂົ້າມາໄກເຕີບພີ່ນ້ອງເອີຍ ບ້ານໜອງເປັດເດີພີ່ນ້ອງເດີ. ເມືອງ ຈັກເມືອງພີສັງເນາະພີ່ນ້ອງເນາະ. ດຽວເຂົ້າມາຖາມໄຖ່ລາວ. ໂອ້ຍ ເບື້ອງພຸ້ນບໍ່? ເຫັນເດີພີ່ນ້ອງເອີຍ. ໂອ້ ສະບາຍດີ. ໂດຍ ສະບາຍດີ. ໂດຍ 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 ເອື້ອຍມານັ່ງເບື້ອງນີ້ກໍໄດ້ ມາຊິນັ່ງເບື້ອງນັ້ນ. ໄປບໍ່ເປັນລູກເອີຍ. ໂດຍ. ເຈັບໃນທ້ອງ. ເຈັບໃນທ້ອງຕິ? ຕັ້ງນີ້ນັ່ງໄດ້ບໍ່ເອື້ອຍ? ນັ່ງໄດ້ຢູ່. ເອົາອອກແດ່ ກົດເອົາ ໃສ່ ໃສ່ ມາເອົາອອກແດ່. ເອົານີ້ ເອົາຂະໜັງມັນດ້ວຍ. ບໍ່ແມ່ນອ້າຍຖາມເຈົ້າບໍ່ກີ້ນີ້? ບໍ່ແມ່ນ. ບໍ່ແມ່ນບໍ່? ອັນນີ້ຕິຜູ້ເປັນແມ່ນະ? ໂດຍ. ໂອ້ ແມ່ເຖົ້າພີ່ນ້ອງເອີຍເນາະ. ໂດຍ. ໂອ້ຍເນາະ ມີແຕ່ເຈັບແນວເປັນ. ບໍ່ ກິນເຂົ້າກິນນ້ຳໄດ້ຢູ່ບໍ່ລະຍາຍ? ບໍ່ແລ້ວ ຖາມລູກຫັ້ນ ເປັນເຂົ້າຂຸມ ກໍວ່າຄົນຈະຕາຍຂຸມ. ໂອ້ ໂດຍ. ກິນມື້ນີ້ ນີ້ ນີ້ ນີ້ໜຶ່ງ ສອງອະ. ໂອ້ ມື້ຊ່ຳນີ້ ລາງມື້ກໍຫ້າມື້ບໍ່ໄດ້ກິນຫຍັງ. ໂດຍ. ຢູ່ໄດ້ຈັ່ງໃດຍາຍ ຫ້າມື້ບໍ່ໄດ້ກິນເຂົ້າ? ພີ່ນ້ອງເອີຍ ລູກຫັ້ນຄຸມ ມີແຕ່ວ່າແມ່ບໍ່ກິນເຂົ້າ ນີ້ມັນບໍ່ຢາກ. ໂດຍ. ມີແຕ່ມື້ ມື້ນີ້ແມ່ລອງລຸກມາຊີມເບິ່ງເດີ ເຮົາຊື້ກະປຽກແຊບມາໃຫ້ກິນເດີ. ນີ້ໆ ເອື້ອຍ ມີແຕ່ມ້ຽນເພິ່ນກິນກໍໄດ້ ເຮົາຊື້ກະປຽກເຂົ້າມາ. ເພິ່ນຊື້ເຂົ້າປຽກມາໃຫ້ກິນບໍ່ແມ່? ເຂົ້າປຽກ. ໄດ້ໆ ກະປຽກເຂົ້າ ໂດຍ ເນາະ ກະຄົນເຈັບຄົນປ່ວຍກໍກິນນີ້ແຫຼະ ບັນເທົາໄປ. ເຂົ້າປຽກ ເຂົ້າປຽກເຂົ້າເຈົ້າ. ໂດຍ ເຂົ້າປຽກເຂົ້າເຈົ້າແມ່ ລອງຊີມເບິ່ງ ແຊບໄດ໋ ຮ້ານນີ້ໄດ໋ ຢູ່ເຊໂນໄດ໋. ຊື້ມາແຕ່ເຊໂນ ຊື້ມາຝາກມາຕ້ອນ ບໍ່ໄດ້ຫຍັງມາຝາກ. ໂດຍ ເອົາ ມີແຕ່ເຂົ້າເລື່ອງເລີຍເອື້ອຍເນາະ. ບໍ່ໄດ້ ໂອ້ ກິນກໍນຸ່ງບໍ່ໄດ້ ບໍ່ໄດ້ນຸ່ງຊີ້ນ. ໂດຍ ໂດຍ ໄດ້ແຫຼະ ບໍ່ເປີດກໍຢ່າ. ມີແຕ່ເຂົ້າເລື່ອງເລີຍເນາະ ກະດຽວທາງເຮົາຊິສອບຖາມເນາະ ຄືວ່າ ໄດ້ແຫຼະ ໃຫ້ລາວອັນນັ້ນກ່ອນ ດຽວເຮົາຖາມເອື້ອຍເພິ່ນເດີແມ່ເດີ. ກະໄດ້ຍິນຂ່າວວ່າເປັນພີ່ນ້ອງເປັນຍາດກັນກັບແມ່ມິກບໍ່? ອັນນີ້ດອງ ດອງແມ່ມິກ. ໂດຍ ໂດຍ ໂອ້ ໂດຍ ແມ່ດອງ ແມ່ດອງ. ອັນແມ່ ແມ່ມິກສາວນ້ອຍເດ້ ພີ່ນ້ອງເອີຍເນາະ. ຕາຍເລີຍ. ນີ້ກໍຕາຍ. ໂດຍ ໄດ້ແຫຼະ ຮູ້ເລື່ອງເນາະພີ່ນ້ອງເນາະ ເລື່ອງນັ້ນເນາະພີ່ນ້ອງເນາະ. ມື້ນີ້ກໍໂທເວົ້າໝົດມື້ມາພີ້. ແມ່ມິກ. ໂດຍ ກະ ເອົາ ຄົນເຮືອນນັ້ນ ຄັນເປັນແລ້ວວ່າລູກຂ້ອຍໄປໂພດໄປໂພດໝົດ. ດຽວນີ້ນະໄປບໍ່ໄດ້ ມັນໂຊ. ໂດຍ ໄດ້ແຫຼະແມ່ເຖົ້າ ດຽວລູກຖາມທາງເອື້ອຍເພິ່ນກ່ອນເດີ. ເປັນໂລກຫຍັງເອື້ອຍ ຈັ່ງວ່າຂາດເລືອດ? ເພິ່ນເປັນນີ້ບໍ່? ໂດຍ. ເພິ່ນແຕ່ກວດຮູ້ປີແລກ ເອີ້ນວ່າ ໂດຍ. 4 ປີເນາະ ເປັນ ນີ້ບໍ່ເປັນແລ້ວບັດນີ້ ເປັນແຕ່ປີແລກ ເພິ່ນກໍເອີ້ນວ່າມະເຮັງເມັດເລືອດຂາວ ເພິ່ນບອກຫາ ເປັນມະເຮັງເມັດເລືອດຂາວ ເພິ່ນເປັນຫາ ເປັນປີແລກ ເອົາໄປໃສ່ເລືອດ ໄປໃສ່ຢູ່ແຂວງ. ໄປໃສ່ປີແລກນະ ໃສ່ຢູ່ໂຮງໝໍ 109 ໂດຍ ໂຮງໝໍທະຫານ ໃສ່ກະ 2-3 ເດືອນໃສ່ເທື່ອໜຶ່ງ 2-3 ເດືອນໃສ່ເທື່ອໜຶ່ງ ໄລຍະປີແລກນະຄະ ປີທີສອງ ດຽວນີ້ຫັ້ນເຂົ້າປີທີສີ່ແລ້ວ ໂດຍ ມາໃສ່ເລືອດໃຫ້ເພິ່ນຫາ. ປີນີ້ແຮງໄວ ຫາກະເຕີມບາງກີ້ນີ້ ຫາກະເດືອນທີສອງ ອັນນີ້ຫາເບິດອີກແລ້ວ ເມື່ອຍອີກແລ້ວ. ໂດຍ ແລ້ວບາດນີ້ທາງເອື້ອຍນີ້ບໍ່ມີເງິນມີຄຳຊິໄດ້ໄປເຕີມບໍ່? ແມ່ນ ບໍ່ມີເງິນ ບໍ່ມີຄຳ ແລ້ວມັນຫຼາຍປີ. ເຕີມເທື່ອໜຶ່ງເທົ່າໃດ? ໄປແຕ່ລະຮອບກໍເບິດເກືອບ 10 ປາຍລ້ານ ແລ້ວແຕ່ ບາງທີກໍຄັນລູກຫຼານມີເງິນຫຼາຍກໍໃສ່ເບິດປະມານ 10 ປາຍລ້ານ ເທື່ອລະສີ່ຖົງ ຫ້າຖົງແບບນີ້. ໂອ້ ໃສ່ຮອບໜຶ່ງຕ້ອງຮອດສີ່ຫ້າຖົງ. ແມ່ນ ເພາະວ່າເລືອດເບິດຫຼາຍເດ້. ໂອ້ ເພາະວ່າໄປຮອບສຸດທ້າຍນັ້ນລະ ບໍ່ພາກັນມີເງິນລະ ໃຊ້ໄດ້ແຕ່ສາມຖົງ. ລູກຫຼານກະເບິດໄມ້ເບິດມືແຫຼະ ບໍ່ມີ. ໂດຍ ບືນຫຼາຍປີແລ້ວເດ້ ລູກຫຼານກໍລ່ອຍບໍ່ແຫຼະ. ແລ້ວກໍມາເມື່ອຍຮອບນີ້ກໍບໍ່ພາກັນມີເງິນຈັກກີບ ລູກຫຼານກໍຈັກເຮັດແນວໃດວະ. ຊິພາໄປໂຮງໝໍກໍບໍ່ພາໄປຕິ? ຍັງບໍ່ທັນໄດ້ໄປ ຮອບນີ້ຫະ ເປັນຮອບນີ້ຍັງບໍ່ທັນໄດ້ໄປເລີຍ ເພາະບໍ່ມີເງິນນີ້ແຫຼະ. ແລະທາງເອື້ອຍຂໍຄວາມຊ່ວຍເຫຼືອເຂົ້າມາໃນມື້ນີ້ ກະເລື່ອງຢາກໄດ້ຄ່າໃຊ້ຈ່າຍ. ແມ່ນ ຢາກໄດ້ຄ່າໃຊ້ຈ່າຍໃສ່ເລືອດໃຫ້ເພິ່ນ. ພໍໄດ້ຕໍ່ ຄັນໃສ່ເລືອດແລ້ວເພິ່ນກໍມີແຮງແບບຫາເສຍຫຍ້າເສຍຍຸບໃນບ້ານໃນເຮືອນນີ້ແຫຼະ. ໄດ້ຕິ? ໂດຍ ໂອ້ ຄັນໃສ່ເລືອດແລ້ວຄືກິນເຂົ້າກິນນ້ຳໄດ້ແບບນີ້ນະ. ແມ່ນແຫຼະ ຄົນຂາດເລືອດກິນເຂົ້າບໍ່ແຊບໄດ໋. ໂດຍ ຄັນໄປໃສ່ເລືອດມາແລ້ວ ລາວກໍຊິຢາກຫັ້ນຢາກນີ້ ເຮັດຫຍັງກໍລາວກິນເບິດ ຄັນມາແຕ່ໃສ່ເລືອດໄປ ລາວກໍຍ່າງງຸກງິກ ເສຍຫຍ້າເສຍຍຸບຕາມ ລາວປູກນີ້ແຫຼະ ເຕີມເລືອດມາແລ້ວ ລາວກໍປູກຮົ້ວສວນເທົ່ານີ້ແຫຼະ. ໂດຍ ເຮັດໄດ້ ຄັນໃສ່ເລືອດມາແລ້ວ ຄັນເລືອດເບິດແລ້ວກໍລຸກກໍບໍ່ໄດ້ ກິນເຂົ້າກໍບໍ່ໄດ້. ໂອ້ ນອນ ອຸ້ມລູກລາວກໍບໍ່ໃຫ້ອຸ້ມ ລາວເຈັບເບິດ ອັນນີ້ ກະໂຕ ນ້ອງຫຼານ ເຈັບເບິດ ເພິ່ນຫາ ແລ້ວລະເອົາ ລູກຂ້ອຍນີ້. ໂດຍ ເອົາເບົາໂກ. ແລ້ວກະພັດ ຄັນບໍ່ໃສ່ພັດ ຢາກໃສ່ໃຫ້ພັດບໍ່ມີເງິນແບບນີ້ ບໍ່ຮູ້ວ່າຊິເຮັດແນວໃດທາງນີ້ກະ. ໂດຍ ລູກຫຼານກະເບິດປັນຍາຫຼາຍໆປີແລ້ວ ເພິ່ນເປັນມານີ້ຫະ ປີທີສີ່ແລ້ວ. ມັນຕັນເນາະ ບາດນີ້ເນາະ. ໂດຍ ຕົວເອງໃຫ້ຕາຍ ມັນບໍ່ຕາຍ. ໂອ້ ນົບຕາຍເຊີ ຂ້ອຍຢູ່ ຂ້ອຍເມື່ອຍ. ໂດຍ ເມື່ອຍເລີຍ. ຢ່າແລເນາະ ບໍ່ເປັນຫຍັງດອກ. ໂດຍ ຢູ່ເປັນຮົ່ມໂພຮົ່ມໄຊລູກຫຼານຍາຍເອີຍ. ໂດຍ ແມ່ນ ລູກ ຢູ່ໄດ້ 100 ປີພຸ້ນແຫຼະລູກ. ຢາກໃຫ້ແມ່ຢູ່ໄປນຳຕະຫຼອດຫັ້ນແຫຼະ ເຮັດໃດບໍ່ມີ. ໂດຍ ມັນຕັດມືກໍເຈັບ ຕັດຕີນກໍເຈັບແລ້ວເດ້ ມັນດົນແລ້ວກໍບໍ່ຮູ້ວ່າຊິເຮັດແນວໃດຕໍ່ຫັ້ນນະ. ລູກຫຼານກໍຢາກໃຫ້ແມ່ຢູ່ນຳຕະຫຼອດຫັ້ນແຫຼະ ບໍ່ມີໃຜແຫຼະ ກໍຮັກ ຄວາມຮັກຄວາມແພງແມ່ຫັ້ນແຫຼະ ຈັ່ງວ່າແນວໃດກໍບືນສູ້ໄປ. ໂດຍ ຈົນວ່າ 3 ປີ 4 ປີ ປີທີສີ່ແລ້ວນີ້ກະ. ໂດຍ ລູກຫຼານກໍຈົນເບິດໄມ້ເບິດມື. ໂອ້ ງົວໝໍຄວາຍບໍ່ມີຫຍັງຈັກຢ່າງເລີຍ ບາດນີ້ເບິດ ໄດ້ແຕ່ແນມເບິ່ງໜ້າກັນບາດນີ້. ໂດຍ ລູກຫຼານກໍບໍ່ມີໃຜມີ ກໍແບບນີ້ແຫຼະ. ເບິ່ງນີ້ ນີ້ ມີແຕ່ຜູ້ຫາເຊົ້າກິນຄ່ຳວ່າຊັ້ນຊະ ລູກຫຼານກໍໄດ້. ໂດຍ ສູ້ໆຫັ້ນແຫຼະເນາະ. ໂດຍ ກະເຮົາ ບັດເຮົາເຂົ້າມາໃນມື້ນີ້ກະບໍ່ຮູ້ໄດ໋ເອື້ອຍວ່າຊິຊ່ອຍໄດ້ສ່ຳໃດເດີ. ໂດຍ ໂດຍ ບັດເຮົາມາເປັນກະບອກສຽງອີກກະບອກໜຶ່ງເນາະ ໃຫ້ທາງ ແມ່ນ ພໍ່ແມ່ FC ເພິ່ນໄດ້ຮູ້ໄດ້ເຫັນນະ. ໂດຍ ຖ້າວ່າເພິ່ນມີຄວາມເມດຕາທາງຄອບຄົວໝູ່ເຈົ້າ ກໍຊິໄດ້ຮັບການຊ່ວຍເຫຼືອເດີເດີ. ໂດຍ ໂດຍ ຖ້າວ່າເພິ່ນບໍ່ໄດ້ມີບຸນສຳພັນກັນ ກໍຄືຊິບໍ່ໄດ້ຊ່ວຍເຫຼືອຫັ້ນນະ. ໂດຍ ແຕ່ວ່າທາງໝວດເຮົາ ທີມງານບ່າວຕຽງທອງນີ້ກໍຊິເຮັດໃຫ້ດີທີ່ສຸດ ຊ່ວຍເຫຼືອໃຫ້ດີທີ່ສຸດນັ້ນແຫຼະ. ໂດຍ ໂດຍ ສ່ຳທີ່ໝວດເຮົາຊ່ວຍໄດ້ເດີ. ໂດຍ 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 ກະນີ້ແຫຼະພີ່ນ້ອງເອີຍເນາະ ກະຄອບຄົວເພິ່ນ ຖ້າວ່າໄປຮອບໜຶ່ງນີ້ຕ້ອງໄດ້ໝົດຮອດ 10 ລ້ານບໍ່? ຕ້ອງ 10 ປາຍລ້ານ ຄັນວ່າໃສ່ໃຫ້ມັນໄດ້ເຕັມແທ້ໆ ກະໄປຮອບແລກຫັ້ນໃສ່ຫົກຖົງ ເບິດຢູ່ 20 ປາຍລ້ານ. ປາ ຫົກຖົງ ໄປໃສ່ຢູ່ໂຮງໝໍແຂວງແຫຼະ. ສອງຖົງກະ 3 ລ້ານເນາະ. ໂດຍ ສອງຖົງກະ 3 ລ້ານ ສີ່ຖົງກະ 6 ລ້ານ. ແລະແບບໄປແບບນີ້ແລ້ວລາວເມື່ອຍ ແລ້ວຊິໄດ້ໃສ່ອົກຊີ ແບບລາວເມື່ອຍແຮງ ແລ້ວກໍໃສ່ອົກຊີຫັ້ນຫັ້ນນີ້ ກໍເບິດສິ້ນເປືອງແບບນັ້ນແຫຼະ. ໂດຍ ຄ່າຫວານຄ່າຢາໄປວ່າຊັ້ນລະ. ໄປແຕ່ກີ້ຮອບແລກລາວເປັນໃໝ່ໆ ກໍມີເງິນໃຊ້ຢູ່ ກໍເບິດ ໂດຍ ໃສ່ຫົກຖົງເກືອບ 20 ປາຍລ້ານ. ສົມມຸດໃສ່ຢູ່ໂຮງໝໍກຸ່ມເຮົານີ້ກໍໄດ້ບໍ່? ໄດ້. ໂຮງໝໍກຸ່ມກໍໃສ່ ໂຮງໝໍແຂວງໄປເທື່ອດຽວ ແຕ່ໂຮງໝໍກຸ່ມນີ້ຕະຫຼອດເລີຍ. ໂອ້ ໄປຕະຫຼອດເລີຍ. ໂດຍ ມາແປດເທື່ອແລ້ວບໍ່ ໂຮງໝໍກຸ່ມ? ແປດເທື່ອຈັ່ງໃດ 4 ປີເລີຍ 3 ເດືອນ 4 ເດືອນໄປເທື່ອໜຶ່ງ ລາວບໍ່ຈື່ ລາວໂຊດົນ ແມ່ນແຫຼະ ລູກຫຼານລາວຍັງບໍ່ຄ່ອຍຈື່. ໂດຍ ແລ້ວກໍ ລາວບໍ່ຈື່ ລາວໂຊດົນເລີຍເດ້. ຈົນບໍ່ຈື່ວ່າຕົວເອງເປັນແນວໃດ. ໂດຍ ມີແຕ່ສູ້ໆຫັ້ນແຫຼະເດີ. ໂດຍ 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 ກໍຂໍວອນ ຂໍເມດຕາຈາກຜູ້ໃຫຍ່ໃຈດີຫັ້ນແຫຼະເນາະ ທີ່ເພິ່ນເຫັນເພິ່ນຢາກຊ່ອຍກະຍິນດີເດ້ພີ່ນ້ອງເອີຍ. ບັດນີ້ເຂົ້າມາເບິ່ງລະ ເຂົ້າມາເປັນຫູເປັນຕາໃຫ້ແລ້ວນະພີ່ນ້ອງເນາະ. ກະ ເຮືອນຊານກໍຫຼັງນ້ອຍໆ ພີ່ນ້ອງເອີຍ ເປັນເຮືອນໄມ້ເນາະ. ເຮົາມາກໍມືດແຫຼະ ບໍ່ເຫັນບັນຍາກາດຫຍັງ. ລູກຜູ້ເຮັດໄຮ່ຫັ້ນກໍໂຊອີກ ໂດຍ. ມືຕີນກຸດໝົດ ລູກກໍໄດ້ ໂອ້ ມືລູກກໍ ໂດຍ. ໄປໄປ ຂ້ອຍມົວແຕ່ເບິ່ງເຈົ້າ ຈັ່ງວ່າຂ້ອຍຕາຍປະເຈົ້າແລ້ວ. ໂດຍ. ມັນກໍໂຊຫຍັງບໍ່ ເມຍຫັ້ນໂຊ. ໂດຍ. ທາງເອື້ອຍນີ້ຊື່ແນວໃດຊະ? ຊື່ເງິນ. ສາວເງິນເນາະ. ໂດຍ. ຢູ່ບ້ານ ຢູ່ບ້ານນີ້ແຫຼະ. ໜອງເປັດບໍ່? ໂດຍ ໜອງເປັດໃຫຍ່ເນາະ. ໂດຍ ແມ່ນ. ຢູ່ບ້ານໜອງເປັດໃຫຍ່ ເມືອງຈຳພອນ. ໂດຍ. ເມືອງຈຳພອນເນາະ ບ້ານໜອງເປັດ ພີ່ນ້ອງເອີຍ. ກໍເປັນຄອບຄົວໜຶ່ງທີ່ວ່າຂາດເຫຼືອເນາະ ຂາດເຫຼືອເລື່ອງການ ລູກສີ່ຄົນແລ້ວໄດ໋ ມັນກໍໄດ້ ມັນກໍຍາກກໍໂລດ ແຕ່ມີລູກ. ທາງເອື້ອຍນີ້ຢູ່ກັບແມ່ບໍ່? ບໍ່ ແບບເມືອບ້ານ ເມືອຢູ່ເຮືອນຜົວແຫຼະ ແມ່ນີ້ແຫຼະກໍທ່ຽວໄປທ່ຽວມາ ທ່ຽວແບບໂທຫານ້ອງແມ່ເປັນເຈັບຫັ້ນເຈັບນີ້ກໍມາ ທ່ຽວໄປທ່ຽວມາແບບນີ້ນະ. ເຈົ້າຢູ່ບ້ານໃດຊະ? ຢູ່ໜອງສະພັງ ບ້ານຜົວນະ. ອໍ ໂດຍໆ. ແຕ່ແມ່ນີ້ກໍມາຫາເບິ່ງແມ່ ທ່ຽວໄປທ່ຽວມາ. ແລ້ວບັດນີ້ໃຜຢູ່ນຳເພິ່ນຊະແຕ່ລະມື້? ຢູ່ນຳເພິ່ນກໍອ້າຍ. ອໍ ອ້າຍຕະອົງ ຍັງບໍ່ມີ ອ້າຍບໍ່ມີລູກ ໂດຍ ບໍ່ມີເມຍ. ຕະອົງ ກໍແບບທ່ຽວໄປທ່ຽວມານີ້ແຫຼະ. ໂດຍ ໂທຫາເພິ່ນເປັນຫັ້ນ ເພິ່ນກໍໂທຫາແລ້ວກໍມາ. ໂດຍ ຄັນວ່າເພິ່ນຢູ່ດີມີແຮງ ເຕີມເລືອດເຕີມຫຍັງແລ້ວຂ້ອຍກໍເມືອ. ອໍ ຄືແບບມາກໍໝົດແລ້ວເນາະ ລາຍໄດ້ເນາະ. ໂດຍ ແມ່ນ ເຮັດຫາເນາະ. ແມ່ນ ກໍຢູ່ພຸ້ນກໍທຳຮັບຈ້າງຄືກັນ. ໂດຍ ຫາແຕ່ລະວັນໆຫັ້ນແຫຼະ ມັນກໍຫາກິນກັບຜົວ ຫາກິນຄືກັນ. ໂດຍ ກໍບໍ່ພໍວ່າມີ ກະນັ້ນແຫຼະ ເບິ່ງກະປະເມັກປະເມັກມາ ເບິ່ງລາວ ເຂົ້ານ້ຳຊ່ອຍລາວ. ອໍ ລູກຫົກຄົນ ຫົກ ໂດຍ ວ່າເລີຍກົວບໍ່ ເຈົ້າກົວຫັ້ນໄປອີກ. ໂດຍ ພີ່ນ້ອງ ຍາກ ອັນນີ້ກະບໍ່ມີແດ່ ລູກເຕົ້າແຕ່ລະຄົນກໍບໍ່ພາກັນມີແດ່ຫັ້ນນະ. ໂດຍ ພໍແຕ່ໄດ້ຫາກິນໄປວັນໆ. ແລ້ວກໍແມ່ ສົມມຸດວ່າເຮົາຊິພາແມ່ເພິ່ນໄປໂຮງໝໍ ຕ້ອງ ສົມມຸດວ່າພໍໄປໄດ້ນີ້ ປະມານຈັກເທົ່າໃດ? ພໍໄປ ພໍໃຫ້ເພິ່ນຮອດມືໝໍນີ້ນະ ພໍໃຫ້ເພິ່ນໄດ້ເຕີມຈັກຖົງສອງຖົງນີ້ນະ. ແນວນີ້ກໍໄດ້. ປະມານເທົ່າໃດ? ຄັນວ່າໄປເຕີມລອບເມື່ອກີ້ຫາ ຖົງລະລ້ານຫ້າ ເດືອນ ອໍ ໄປເດືອນໃດເນາະ ເຮີດກ່ອນ ຫຼັງສົງການກໍວັນເດືອນ 5 ນີ້ແຫຼະ. ໂດຍ ເລືອດກຣຸບຫຍັງ? ເລືອດກຣຸບໂອ. ກຣຸບໂອ. ໂດຍ. ເນາະ ຄັນວ່າໃຊ້ສັກສອງຖົງສາມຖົງນີ້ກະ ຂ້ອຍວ່າ ຊິປະມານ 5-6 ລ້ານນີ້ແຫຼະ. ຕາມຂ້ອຍວ່າເລືອດບໍ່ຖືກ ຂ້ອຍກໍໃຊ້ຫາຂ້ອຍ ມາແຕ່ຫັ້ນຂ້ອຍເມື່ອຍ ໃຊ້ແຕ່ບ້ານ. ເພາະວ່າລອບນີ້ນະ ໄດ້ມີເງິນເທົ່າໃດ ພາກັນເກັບກັນ ລູກຫຼານແຕ່ລະຄົນກໍໄດ້ຜູ້ລະ 2-3 ລ້ານ. ຖ້າວ່າມີຄົນຢາກບໍລິຈາກເລືອດກໍໄດ້ເດີພີ່ນ້ອງເອີຍເນາະ. ຢູ່ບໍລິເວນໃກ້ຄຽງເນາະ ເລືອດກຣຸບໂອເນາະເອື້ອຍເນາະ. ໂດຍ ໂດຍ ເລືອດກຣຸບໂອ ຢູ່ບໍລິເວນໃກ້ຄຽງສະຫວັນເນາະພີ່ນ້ອງເນາະ. ສະຫວັນເຊໂນເນາະພີ່ນ້ອງເນາະ. ກະຍິນດີເນາະ ເລືອດກຣຸບໂອ ທີ່ວ່າຢາກຊົດຢາກຊ່ອຍທາງຄອບຄົວເພິ່ນເນາະ. ຖ້າບໍ່ມີປັດຈິດປັດໄຈກະເຊື່ອເປັນເລືອດເປັນຢາງກໍໄດ້ພີ່ນ້ອງເອີຍເນາະ. ຍິນດີ ດຽວບ່າວນິວມີບ່ອນເອົາອອກຢູ່ເນາະພີ່ນ້ອງເນາະ ກາແດງເຮົາພຸ້ນແຫຼະ. ບ່າວນິວກໍລຶ້ງເຄີຍກັບໜ່ວຍງານເພິ່ນຢູ່ເນາະພີ່ນ້ອງເນາະ. ບໍລິຈາກກໍໄດ້ ເພິ່ນຈັ່ງບໍ່ໄດ້ຊື້ຫັ້ນນະພີ່ນ້ອງເອີຍ. ເລືອດກຣຸບໂອເດ້ພີ່ນ້ອງເອີຍເນາະ. ເລືອດລູກຂ້ອຍອັນ ມີແຕ່ຜູ້ຕຸຍໆເດ້ ເຂົາໄດ້ເລືອດ ເຂົາກໍມັນບໍ່ຖືກກັນນະ ເຂົາບໍ່ຢາກ. ໂອ້ ແລ້ວແພດວ່າ ແມ່ໃຫຍ່ເອີຍ ລູກກະທີແລກກະລູກວ່າເສຍອອກ ບໍ່ມີເງິນລອບແລກ ໄປກວດລູກແຕ່ລະຄົນພັດກຣຸບບີເບິດ. ກຣຸບບີເບິດ. ໂດຍ ຂ້ອຍກະກຣຸບບີ ອ້າຍກະກຣຸບບີ ກຣຸບບີ ກັນ ນາຍກັບລູກຕ່າງກັນ ກໍເລີຍເບິດ ຈຶ່ງກໍເລີຍຈົນປັນຍາບາດນີ້. ໄດ້ຊື້ຕິ? ໂດຍ ຊື້. ຫຼັງຈາກເດືອນລອບເມື່ອກີ້ນີ້ແຫຼະ ລູກຫົກ ເຂົາໃຫ້ໃສ່ເລືອດ ເຫຼືອຢູ່ 5% ໄປລອບເລືອດ 5% ໜຶ່ງ. ໂດຍ. ໂອ້ ໄປລອບເດືອນ 5 ນະ ແລະເງິນກໍບໍ່ພໍ ໄດ້ແຕ່ສາມຖົງ ແລ້ວໝໍເວົ້າວ່າມັນເລືອດລາວບໍ່ພໍ. ເພາະວ່າບໍ່ມີເງິນ ແລ້ວກໍວ່າລົມອ້າຍນ້ອງກັນວ່າໄປເອົາເລືອດອອກໃຫ້ເພິ່ນ ພໍໄປກວດເລືອດບໍ່ຖືກຈັກຄົນ. ໂດຍ. ກໍເລີຍເອົາເພິ່ນມາ ເອົາເພິ່ນມາ. ມີແຕ່ເຮົາຊິຫາຊ່ອງທາງເດີ ເດີ. ໂດຍ. ຫາຊ່ອງທາງຊ່ອຍເນາະ. ໂດຍ. ຊິພະຍາຍາມຊ່ອຍໃຫ້ເຖິງທີ່ສຸດນັ້ນແຫຼະ. ເລື່ອງຖ້າວ່າມີຊ່ອຍນັ້ນນີ້ ກໍຊິໄດ້ຫາທາງກູ້ໄພ ໜ່ວຍກູ້ໄພພູມມະເທບແຫຼະ ແລ່ນເຂົ້າມາເອົາ. ໂດຍ. ກະ ດຽວຊິຫາຊ່ອງທາງເດີ ເດີ. ໂດຍ ໂດຍ. ມີແຕ່ຝາກພໍ່ແມ່ FC ນີ້ແຫຼະເນາະ ໂດຍ ພີ່ນ້ອງເນາະ ເປັນກະບອກສຽງ ແລ້ວກໍເປັນຜູ້ໃຫຍ່ໃຈດີເນາະ ທີ່ວ່າເພິ່ນຢາກຮ່ວມທຳບຸນເນາະ ໃນມະນຸດຮ່ວມຊາດນຳກັນ ກະຍິນດີເດີພີ່ນ້ອງເດີເນາະ. ທາງແມ່ຕູ້ເພິ່ນກະເມື່ອຍແຮງແລ້ວ ຈ່ອຍໝົດແລ້ວພີ່ນ້ອງເອີຍເນາະ. ກະມີແຕ່ເອື້ອຍປົກເພິ່ນດີໆ ແລ້ວກະດຽວເຮົາຊິເຮີມຸ້ງໄປເບິ່ງນະ. ປົກໃຫ້ດີນະ ບໍ່ໃຫ້ເຫັນອັນ ເບິ່ງ ຜ້າຫົ່ມຕຸ້ມກໍໄດ້ບໍ່? ໂດຍ ໂດຍ ຕຸ້ມກໍໄດ້. ເອີ ໄດ້ແລ້ວບາດນີ້. ອ່ະ ມີແຕ່ເຈົ້າເຮີມຸ້ງຂຶ້ນເຮົານີ້ ໄດ້ບໍ່? ໄດ້ບໍ່? ເດ້ພີ່ນ້ອງເອີຍເນາະ ເຫຼື້ອມຕາບໍ່ຕູ້? ເຫຼື້ອມຕາບໍ່? ບໍ່ ເຫຼື້ອມພໍດີ. ໂດຍ ສູ້ໆເດີຕູ້ເດີ ດຽວລູກຊິຫາທາງຊ່ອຍເດີ. ໂດຍ ໂດຍ. ບໍ່ຮູ້ຊິຊ່ອຍໄດ້ສ່ຳໃດ ແຕ່ກໍຊິຫາທາງໃຫ້ເຕັມທີ່ເດີຕູ້ເດີ. ໂດຍ. ແມ່ຕູ້ຫຍັງເອື້ອຍ? ແມ່ຕູ້ ແມ່ເຖົ້າຄຳຕັນ. ແມ່ເຖົ້າຄຳຕັນ. ໂດຍ. ສູ້ໆ ຍາຍ. ຊື່ພັນ. ໂອ້ ແມ່ເຖົ້າພັນ. ແມ່ ໂດຍ ແຕ່ເອີ້ນກັນແມ່ເຖົ້າຄຳຕັນ. ໂອ້ ເຂົາເອີ້ນກັນໃນບ້ານ ບັກຕັນ ລູກກົກ. ອໍ ສູ້ໆເດີຍາຍເດີ ໄຄແນ່ເພິ່ນຍັງເວົ້າໄດ້ຢູ່. ໂດຍ ຫັນໃຈຍັງຕິດ ໂດຍ ປົກກະຕິຢູ່. ໂດຍ. ມີແຕ່ເມື່ອຍຊື່ບໍ່ຍາຍບໍ່? ຂ້ອຍລຸກບໍ່ໄດ້ແລ້ວ. ອໍ ຄືວ່າແຫຼະ ເລືອດຢາງມັນໝົດແຫຼະ. ໂດຍ. ຄຸມໃຫ້ຂ້ອຍກິນເຂົ້າ. ໂດຍ. ແລ້ວໄປດຶງອັນນີ້ ຂ້ອຍເຈັບ ໃຫ້ໄປດຶງ ຂ້ອຍບໍ່ໃຫ້ດຶງເລີຍ ຂ້ອຍລຸກບໍ່ໄດ້. ຂ້ອຍອຸ້ມຜູ້ດຽວແລ້ວຂ້ອຍອຸ້ມບໍ່ແພ້. ແມ່ນແຫຼະ. ຂ້ອຍອຸ້ມບໍ່ແພ້ ແລ້ວຂ້ອຍຈັບອັນນີ້ຄົນຊູ ແລ້ວກໍເລີຍເຈັບ ແລ້ວກໍເລີຍຫາຍ. ແມ່ນ. ອຸ້ມເພິ່ນລຸກໄປ. ມີແຕ່ມື້ໜ້າເຈົ້າອຸ້ມ ແລ້ວກໍໃຫ້ລາວນອນຕະແຄງ ແລ້ວເຈົ້າສອດມືເຂົ້າຄໍລາວເດີ. ສອດມືເຂົ້າຄໍ ໂດຍ ປຶບ ແລ້ວກໍພິກລາວມາໃຫ້ເຂົ້າກັບແຂນເຮົານີ້ນະ. ໂດຍ. ແລ້ວຈັ່ງຄ່ອຍລຸກຂຶ້ນບາດນີ້. ໂດຍ. ບາງທີກໍເພິ່ນ ແບບເພິ່ນປວດຖ່າຍແລ້ວເພິ່ນບໍ່ຍອມຫັ້ນນະ ບອກວ່າຖ່າຍນີ້ຊິມ້ຽນ ເພິ່ນກໍບໍ່ຍອມ ແລ້ວກໍອຸ້ມເພິ່ນລົງ. ຜູ້ຍິງເຮົາອຸ້ມມັນກໍບໍ່ແຮງປານໃດເນາະ ມັນເຮືອນຕ່ຳແດ່. ໂດຍ. ຫົວຕ່ຳນີ້ກໍເຮັດເພິ່ນຫຼຸດ ແລ້ວເພິ່ນກໍຮ້າຍເມື່ອວານ. ອຸ້ມເພິ່ນລົງແຕ່ຕຽງ ແລ້ວຫົວຂ້ອຍໄປຕຳກັບໄມ້ຫັ້ນ. ໂດຍ. ແລ້ວຂ້ອຍເກືອບເຮັດຫຼຸດ ແລ້ວຂ້ອຍເລີຍຈັບແຮງໆ ຂ້ອຍຢ້ານເຮັດລາວຫຼຸດຫັ້ນນະ. ໂດຍ. ລາວກໍເລີຍວ່າລາວເຈັບ. ສູ້ໆແມ່ເດີ. ໂດຍ. ດຽວເຮົາຊິກັບປ້າກ່ອນເດີ ບັດນີ້ເດີ. ໂດຍ ໂດຍ ເຮົາກໍບໍ່ມີຫຍັງມາຝາກ ໂດຍ ມີແຕ່ ຂອບໃຈຫຼາຍໆ ປຽກເນາະ ແລະ ໂດຍ ມີແຕ່ທາງໃຫ້ທາງບ່າວເມກເພິ່ນເຂົ້າມາສອບຖາມອີກເທື່ອໜຶ່ງເດີ. ບ່າວເມກນີ້ກໍເປັນຕົວແທນຈາກບ່າວຕຽງເດີ ບ່າວຕຽງເພິ່ນຄາວຽກ. ບ່າວຕຽງເພິ່ນຄາວຽກ ບ່າວລີກໍຄາ ພາແມ່ໄປຟອກໄຕຢູ່ໄທຄືກັນນະກະ. ບໍ່ວ່າແຕ່ໃຜດອກ ໃຜກໍເຈັບກໍເປັນຄືກັນ. ສູ້ໆເດີຍາຍເດີ. ເຮົາກໍເປັນຄືກັນ ໂລກກະເພາະເຮົາກໍໄດ້ ກັບກໍເຈັບ ອັນນີ້ເຈັບຕາມເອິກເລີຍ ເຈັບອີ່ຫຼີເລີຍ. ສູ້ໆ ສູ້ໆ ໄປກ່ອນພີ່ນ້ອງເອີຍ. ສະບາຍດີ ເອື້ອຍບໍ່ອັນນີ້? ເຈົ້າ ນ້ອງ ນ້ອງເພິ່ນເນາະ. ອັນນີ້ນ້ອງໄຊເນາະ ນ້ອງໄຊຫຼ້າເນາະ. ອ້າຍ ອ້າຍບໍ່? ຢູ່ນຳເພິ່ນ. ໂດຍ ໂດຍ ສູ້ໆເດີອ້າຍເດີ. ເຈົ້າ ເຈົ້າ. ເຮືອນຊານກະ ໂດຍ ໂອ້ ພີ່ນ້ອງເອີຍ ໄປພີ່ນ້ອງເອີຍເນາະ ທາງບ່າວນິວກໍຊິໄດ້ຂໍໂຕກ່ອນເນາະພີ່ນ້ອງເນາະ. ດຽວພົບພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ລາໄປກ່ອນແລ້ວ. ຝາກພໍ່ແມ່ພີ່ນ້ອງແດ່ເດີເນາະ ຕາອີ່ຕົນຫຼາຍໆ ພີ່ນ້ອງເອີຍເນາະ. ເຮືອນຊານກໍເປັນເຮືອນຊານໄມ້ພີ່ນ້ອງເອີຍ ເກົ້າເສົາໜຶ່ງບໍ່ເນາະ. ປະມານນັ້ນແຫຼະ ໜຶ່ງ ສອງ ສາມ ເກົ້າເສົາພີ່ນ້ອງເອີຍ. ເຮືອນຫຼັງນ້ອຍໆ ພີ່ນ້ອງເອີຍເນາະ. ໄປ ໂອເຄ ຢູ່ດີມີແຮງພີ່ນ້ອງເອີຍເນາະ. ຢ່າໃຫ້ມັນເຈັບມັນເປັນເດີພີ່ນ້ອງເດີເນາະ. ໂດຍໆ.